ເຈົ້າຄັບ ທັກທາຍສະບາຍດີເນາະ. ມື້ນີ້ກໍເປັນມື້ບັນຍາກາດທີ່ງົດງາມເນາະ ບັນຍາກາດດີ ຣີວິວໃຫ້. ໝູ່ເຮົາເນາະ ໄດ້ຍ້າຍມາແຕ່ໂຮງຮຽນແຫ່ງອື່ນເນາະ ໄດ້ມາແຕ່ໂຮງຮຽນແຫ່ງອື່ນ ມາຮຽນທີ່ໂຮງຮຽນ ມສ ອາໂນ. ແລ້ວກໍມື້ນີ້ກໍຂ້ອຍກໍຈະໄປສຳພາດເຂົາເນາະ ວ່າເຫດຜົນຫຍັງຈຶ່ງຍ້າຍມາເນາະ. ແນະນຳຕົວກ່ອນເນາະ ຂ້ອຍເອງກໍຊື່ອາປອກ ຢູ່ຫ້ອງ ມ.6 ຮຽນຫ້ອງດຽວກັນແຫຼະ ແຕ່ບໍ່ມີໂອກາດໄດ້ສຳພາດເຂົາເນາະ. ແຕ່ມື້ນີ້ກໍເປັນໂອກາດທີ່ດີ ກໍໄດ້ສຳພາດເຂົາ. ມື້ນີ້ເຂົາຢູ່ລານຫ້ອງແຖວເນາະ ຈະໄປສຳພາດເຂົາ. ສະບາຍດີ. ເຈົ້າ ສະບາຍດີ. ແນະນຳຊື່ກ່ອນ. ຊື່ທ້າວອາເນີເນາະ ນາມສະກຸນແຊມເມີ. ເຈົ້າ ຮຽນຫ້ອງດຽວເນາະ ນີ້ ເຈົ້າ ຮຽນຫ້ອງດຽວກັນ. ດຽວນີ້ ມ.6 ແຕ່ລາວຍ້າຍມາແຕ່ໂຮງຮຽນອື່ນເນາະ ກໍຈະຖາມ ເຈົ້າ ສຳພາດວ່າຮຽນມາແຕ່ໂຮງຮຽນແຫ່ງໃດເນາະ. ອໍ ແຕ່ກີ້ຫັ້ນຮຽນຢູ່ໂຮງຮຽນ ມສ ຫົວນ້ຳງາ ຕອນນັ້ນຮຽນຮອດ ມ.3 ຢູ່ພຸ້ນ ແລ້ວກໍຮຽນຮອດພາກຮຽນ 1 ພາກຮຽນ 2 ແລ້ວຍ້າຍກັບມາຮຽນຢູ່ໂຮງຮຽນ ມສ ອາໂນ. ເຈົ້າ ແລ້ວເຫດຜົນຍ້ອນຫຍັງເນາະ ຈຶ່ງຍ້າຍມາໂຮງຮຽນ ມສ ອາໂນນີ້? ຍ້ອນວ່າຄອບຄົວຫັ້ນຍ້າຍກັບມາຢູ່ບ້ານແສນຫຼວງຫັ້ນ ແລ້ວກໍພໍ່ແມ່ວ່າຢູ່ນີ້ ແລະ ໄປຮຽນຢູ່ພຸ້ນແລ້ວມັນໄກ ແລ້ວກໍໃຫ້ມາຮຽນຢູ່ໂຮງຮຽນ ມສ ອາໂນ. ເຈົ້າ ແລ້ວຈະຖາມເຕີມວ່າ ໂຮງຮຽນທີ່ເຈົ້າຮຽນມາ ໂຮງຮຽນເກົ່າແຫ່ງນັ້ນກັບໂຮງຮຽນໃໝ່ແຫ່ງນີ້ ມັນແຕກຕ່າງກັນແນວໃດເນາະ? ອໍ ກໍບໍ່ຄ່ອຍແຕກຕ່າງກັນຫຼາຍເນາະ ແຕ່ວ່າຮຽນຢູ່ພຸ້ນແຫຼະ ເປັນໂຮງຮຽນທີ່ວ່າໃຫຍ່ແດ່ ແລ້ວກໍມີນັກຮຽນກໍຫຼາຍ ຮຽນຢູ່ພຸ້ນແຫຼະມີຄວາມສຸກດີ ແຕ່ວ່າຢູ່ນີ້ກໍຄືກັນ ແຕ່ວ່າຢູ່ນີ້ເປັນໂຮງຮຽນທີ່ວ່າມັນຢາກນ້ອຍ ແລ້ວກໍມີນັກຮຽນນ້ອຍເນາະ ແລ້ວກໍມີໝູ່